ສະບາຍດີພີ່ນ້ອງ. ບໍ່ລອດແລ້ວເນາະ ບ່າວໝໍແຄນຄືຊິບໍ່ລອດແລ້ວພີ່ນ້ອງ. ເປີດເບິ່ງເຟສບຸກມື້ນີ້ກໍເລື່ອນໄປກໍມີແຕ່ຂ່າວເລື່ອງບ່າວໝໍແຄນ 100% ພີ່ນ້ອງ ໄປແລ້ວ ເຂົາວ່າໄດ໋ ຕາມຂ່າວ. ແຕ່ຂ້ອຍກໍບໍ່ເຂົ້າໃຈເນາະ ຕົວຢ່າງກໍມີຫຼາຍໆຕົວຢ່າງ. ລັດຖະບານເຮົານະ ເພິ່ນເປັນຜູ້ນຳ ຄຳວ່າຜູ້ນຳກໍຄືຜູ້ນຳ ເຮົາເປັນຜູ້ຕາມ ປະຊາຊົນເປັນຜູ້ຕາມ. ເຮົາຊິໄປວິຈານໄປຫຍັງເພິ່ນ ມັນບໍ່ໄດ້ເດ້ພີ່ນ້ອງ. ປະເທດເຮົາມັນບໍ່ແມ່ນປະເທດເສລີ ກໍຄືປະເທດຄອມມິວນິດພີ່ນ້ອງ. ມັນເວົ້າໃຫ້ເຂົາບໍ່ໄດ້ ມັນເພິ່ງຫຍັງເຂົາບໍ່ໄດ້ເນາະ. ເຈົ້າເຫັນສະຖານີຕຳຫຼວດລາວເຮົາບໍ່? ເພິ່ງຫຍັງແດ່ໄດ້? ເວລາມີຄະດີມີຫຍັງມາ ຄືມັນເກີດຫຍັງຂຶ້ນໃນບ້ານເຮົາ ຊຸມເຮົາເຮັດຫຍັງ? ແຈ້ງຕຳຫຼວດບໍ່? ຫຼືວ່າໄປເພິ່ງຕຳຫຼວດບໍ່? ບໍ່ມີເດ້ພີ່ນ້ອງເອີຍ. ແຕ່ລະຄົນກໍໜ້າຈະແບບເຄີຍມາໄທຄືເຮົານີ້ ກໍຮູ້ຢູ່ວ່າມັນບໍ່ຄືກັນ. ປະເທດໄທເຂົາເອີ້ນປະເທດປະຊາທິປະໄຕ ປະເທດເສລີ ເປັນປະເທດເປີດ. ປະເທດເຮົາມັນເປັນປະເທດປິດ ເປັນຄອມມິວນິດ ເປັນລັດດຽວ. ມັນແຕະຕ້ອງບໍ່ໄດ້ເລີຍພີ່ນ້ອງ ມັນເປັນສະຖາບັນທີ່ສູງທີ່ສຸດ ກໍຄືພັກລັດ ເຮົາບໍ່ສາມາດເອີ່ຍໄດ້. ແລ້ວກະເວລາເຮົາມີເລື່ອງມີຫຍັງເນາະ ຂີ້ລັກມັກຈົກບໍ່ ຫຼືວ່າຜູ້ຍິງໄປຂົ່ມຂືນຜູ້ຊາຍບໍ່ ຫຼືວ່າຜູ້ຊາຍໄປຂົ່ມຂືນຜູ້ຍິງບໍ່ ຫຼືວ່າເກີດເລື່ອງຫຍັງຂຶ້ນຫັ້ນນະພີ່ນ້ອງ ສ່ວນມາກນະ 90% ຂ້ອຍກ້າເວົ້າເລີຍ ບໍ່ມີໃຜໄປແຈ້ງຄວາມ. ຄັນແມ່ນວ່າສະໄໝເຮົາຍັງເປັນບ່າວ ຍັງເປັນໄວລຸ້ນຕອນຢູ່ບ້ານເນາະ ຄັນວ່າໄປກຸມຜູ້ສາວ ສ່ວນມາກເຂົາກໍຊິບັງຄັບໃຫ້ເຮົານະເອົາກັນ ແຕ່ງງານກັນ ໃຫ້ຢູ່ນຳກັນ. ຄັນວ່າຕົບຕີກັນຈັ່ງຊີ້ ສ່ວນມາກກໍເປັນຫຍັງ ເວົ້າຄວາມກັນ ຈ່າຍເງິນກັນ ແລ້ວກໍຈົບກັນຢູ່ຫັ້ນ ບໍ່ຕ້ອງໄປຮອດຕຳຫຼວດ ບໍ່ຕ້ອງໄປຮອດຫ້ອງການຫ້ອງຫຍັງ. ອັນນີ້ຄືບ້ານເຮົາ ປະເພນີມັນເປັນແບບນີ້ມາເປັນ 100 ປີແລ້ວພີ່ນ້ອງເອີຍ. ແຕ່ວ່າແຕ່ລະຄົນນະ ຄືຈັ່ງບ່າວໝໍແຄນ ຫຼືວ່າທີ່ຜ່ານມາລະ ທີ່ໂດນອຸ້ມຫັ້ນນະ ທີ່ໂດນອຸ້ມທີ່ຜ່ານມາປະມານສີ່ຫ້າຄົນມັ້ງ ທີ່ເປັນຂ່າວແຫຼະ ທີ່ເປັນຂ່າວໄດ້ປະມານສີ່ຫ້າຄົນ ບໍ່ເປັນຂ່າວນະພີ່ນ້ອງ ເປັນຮ້ອຍ. ແຕ່ກໍຍັງເຮັດຢູ່ຄືເກົ່ານະພີ່ນ້ອງເນາະ ຮູ້ຢູ່ແກ່ໃຈຢູ່ແລ້ວ. ຄົນທີ່ວິຈານນີ້ ສ່ວນມາກເຂົາຊິບໍ່ຢູ່ປະເທດລາວພີ່ນ້ອງ ເຂົາຢູ່ຕ່າງປະເທດ. ພວກນີ້ເຂົາວິຈານໄດ້ ແລ້ວເຂົາໄດ້ເງິນພ້ອມ ເຂົາວິຈານໄປນະ. ແຕ່ວ່າປ່ຽນແປງຫຍັງບໍ່ໄດ້. ເຈົ້າຄິດເບິ່ງແມ້ ຂະໜາດຄົນຢູ່ໃນສະພາກໍຍັງໂດນພີ່ນ້ອງ. ເຫັນບໍ່ທີ່ວ່າວິຈານ ສສ ແມ່ຍິງຜູ້ຊາຍທີ່ວ່າເວົ້າເຖິງຖະໜົນຫົນທາງ ເວົ້າເຖິງການໂກງການຫຍັງ. ສະໄໝນີ້ເປັນຫຍັງບໍ່ໄດ້ເລືອກຕັ້ງ ບໍ່ຮູ້ວ່າຫຼັງໄມນະເປັນຈັ່ງໃດ ບໍ່ຮູ້ວ່າລາວໂດນຂົ່ມຂູ່ຈັ່ງໃດ. ຂ້ອຍບໍ່ຢາກຊິເອີ່ຍ ແມ້ແຕ່ອະດີດນາຍົກເຮົາເນາະ ທີ່ເວົ້າເລື່ອງນ້ຳມັນຫາຍໄປແສນກວ່າລິດຫັ້ນ ກໍຍັງໂດນປົດ ຂະໜາດນາຍົກກໍຍັງໂດນປົດພີ່ນ້ອງ. ນະ ພາສາຫຍັງ ປະຊາຊົນທຳມະດາຄືຊຸມເຮົານະ ຄັນເອົາໂຕບໍ່ລອດກໍຄືຕາຍຢ່າງດຽວພີ່ນ້ອງ ຄັນຢູ່ບໍ່ເປັນນະປະເທດລາວນະ. ເພາະສະນັ້ນເຮົາຕ້ອງຢູ່ໃຫ້ເປັນ ຜູ້ນຳເຮົາຕ້ອງໃຫ້ມັນຢູ່ສູງສຸດ. ຜູ້ນຳຄືສະຖາບັນ ເຮົາບໍ່ກ້າກ້າວກ່າຍ ຫຼື ລ່ວງເກີນເພິ່ນໄດ້. ພັກລັດຄືທີ່ສຸດ. ປະເທດເຮົາມັນແຄ່ປະເທດນ້ອຍໆ ປະເທດນ້ອຍໆ ປະເທດໃຫຍ່ແທ້ໆ ຈັ່ງປະເທດຈີນ ຣັດເຊຍພີ່ນ້ອງ ເຂົາຍັງບໍ່ກ້າວິຈານລັດຖະບານເລີຍ. ຄົນທີ່ວິຈານລັດຖະບານນັ້ນໂດນໝົດ ລະດັບແຈັກໝາຍັງໂດນພີ່ນ້ອງ. ອັນນີ້ຄືຄອມມິວນິດ. ເພາະສະນັ້ນຄົນທີ່ມາຢູ່ປະເທດໄທ ແລ້ວກໍກັບເຮັດຄລິບໂຈມຕີປະເທດລາວ ເປັນຫຍັງປະເທດລາວຄືບໍ່ເປັນແນວນັ້ນແນວນີ້. ເຈົ້າຢ່າກັບລາວເດີ ຂ້ອຍຢ້ານຊີວິດເຈົ້າບໍ່ປອດໄພພີ່ນ້ອງເອີຍ. ເຫັນບໍ່ ບ່າວໝໍແຄນຢູ່ລາວ ບໍ່ລອດພີ່ນ້ອງເອີຍ ໜ້າຈະບໍ່ເຫຼືອແລ້ວແຫຼະ. ແຕ່ເຮົາກໍຄິດໄວ້ ຄິດໃນທາງທີ່ດີ ລາວອາດຈະເກີດອຸບັດຕິເຫດກໍໄດ້ພີ່ນ້ອງ. ໜ້າຈະເກີດອຸບັດຕິເຫດ. ເຮົາບໍ່ຢາກຄິດເລິກໄປກວ່ານີ້ເນາະ, ຄິດເລິກໄປກໍກາຍເປັນວ່າໂຈມຕີພັກລັດອີກ, ຊິວ່າພັກລັດບໍ່ດີອີກເນາະ ພີ່ນ້ອງເນາະ. ຕໍ່ໄປກໍໃຫ້ເປັນບົດຮຽນເດີພີ່ນ້ອງເດີ, ຊາວຄຣີເອເຕີທັງຫຼາຍ ກໍຢ່າໄປເວົ້າໃຫ້ເພິ່ນຫຼາຍ, ລັດຖະບານ ດຽວຊິຢູ່ບໍ່ໄດ້ພີ່ນ້ອງ.